ສະບາຍດີ FC ມື້ນີ້ເຮົາຈະມາເຮັດ ປັ້ນແຕງໂມເນາະ ເຮົາຈະມາເຮັດ ປັ້ນແຕງໂມ ອີ່ລຳໃຫຍ່ ໝາກໂມໄດ້ວ່າຢູ່ໃສ? ເຮົາລັກມາເນາະ ເຮົາໄປລັກມາຈາກສວນ ບໍ່ເປັນຫຍັງດອກ ເຮົາໄປລັກມາປະມານ ໂອ້ ໄດ້ຫຼາຍໜ່ວຍຢູ່ເດ້ທຸກຄົນ. ມາເບິ່ງໝາກໂມ ໝາກໂມທີ່ເຂົາລັກມາຊິແຊບບໍ່ເນາະ. ແມ່ນ. ຊິມກ່ອນ. ເຄື່ອງປັ່ນພ້ອມເລີຍເນາະ ມາ. ບໍ່ເປັນຫຍັງ ເປັນຫຍັງ ອິນເດຍກິນດ້ວຍກັນນີ້. ເປັນຫຍັງເນາະ ມາຢືນເອົາບໍ່ຖະໜັດ. ອັນນີ້ໝາກໂມສົດເລີຍເນາະ? ແມ່ນ ໝາກໂມສົດໆ ສົດໆຈາກສວນທີ່ເຂົາໄປລັກມາ. ດຽວເຮົາຈະເອົາແກ່ມັນອອກກ່ອນເນາະ. ໝາກໂມຊິໄດ້ມີແກ່ນຫຼາຍເນາະ. ໝາກໂມໃສຊິບໍ່ມີແກ່ນ ໄດ້ບັງອິນເດຍ. ເຮົາຊື້ມາຈາກອິນເດຍ ປະເທດອິນເດຍ. ວັນນີ້ຕອນຄ່ຳເຮົາໄປລັກນະ. ແມ່ນ ເຈົ້າຂອງສວນບໍ່ສົງໄສໄດ໋. ບໍ່ສົງໄສ ໄປໃສໝົດ. ຢູ່ທາງພີ້ຄົນລັກຫຼາຍເນາະ ເຮົາກໍເລີຍໄປລັກນຳເຂົາ. ເຂົາແນະນຳ. ເຂົາແນະນຳເລີຍ. ໂອ້ ໃສ່ອີກຍັງໄດ້. ພໍແລ້ວຫວາ? ບໍ່ ຍັງ ບໍ່ພໍເທື່ອ. ເຮັດເພື່ອຄົນທາງຫຼັງກິນແດ່. ນີ້ ອັນນີ້ໃຫ້ເປັດກິນແລ້ວເນາະ. ແຮງໜັກອີກ ມືຂອງເປັນປິກຕື່ມ. ແຕ່ຊິວ່າໝາກໂມນີ້ແມ່ນເຂົາບໍ່ເອົາແລ້ວ ເຂົາຖິ້ມແລ້ວ ເອົາໄປເກັບ. ເຮົາບໍ່ໄດ້ໄປເອົາຂອງເຫຼືອເດີ. ເອົາທັບເດີ. ກ້ອນໃຫຍ່ໜຶ່ງ ປັ່ນບໍ່ໝຸ່ນລະ. ເອົາມາຢູ່ໝໍ້ໆ ນີ້ ທັບເລີຍ ທັບຢູ່ໃນເນາະ. ຂີ້ມືຂີ້ຫຍັງບໍ່. ອັນນີ້ປັ່ນ ປັ່ນເຮົາຈະບໍ່ໃສ່ນ້ຳຕານ ບໍ່ໃສ່ກະທິ ບໍ່ໃສ່ນົມ ໃສ່ຫຍັງ. ແມ່ນ ເຮົາຈະໃສ່ນົມຕື່ມປັ່ນ. ບິດ ເອົາເລີຍ ແຊບລະ. ມາແລ້ວ ເຕັງໄຟຟ້າ. ດັນນ້ຳກ້ອນຫັ້ນລົງ ໃຫ້ມັນຖືກນ້ຳກ້ອນ. ໄດ້ແລ້ວ. ເຕັງນິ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 ງ ເຕັງນິງ ເອົາຍັງ ເອົາຟ້າວເນາະ ເອົາຟ້າວ ເອົາເຮັດຈັ່ງໃດ ບອກ ມາ. ອັນນີ້ໝາກໂມ ນ້ຳໝາກໂມສົດ ຊິມເລີຍ. ແຊບເລີຍເນາະ ແມ່ນບໍ່? ນີ້ປັ່ນສົດໆເລີຍເດ້ ເອົາເຫຼົ້າຂາວໃສ່. ກິນສະໝອງ. ກິນສະໝອງ ດີເລີຍເນາະ ພໍດີເຢັນ ຍາມນີ້ອາກາດຮ້ອນແລ້ວນະ. ເທື່ອໜ້າແລ້ວເຮົາຈະມາປັ່ນອີກເນາະ ແຕ່ທຸກຄົນຕ້ອງເມັ້ນມາບອກເລີຍວ່າຈະໃຫ້ເຮົາປັ່ນແມ່ນຫຍັງ. ໃຫ້ເຮົາປັ່ນໝາກກ້ຽງນະ ແມ່ນຫຍັງ. ມື້ໜ້າຈະໄດ້ຂາຍນ້ຳປັ່ນເລີຍເນາະ. ມື້ໜ້າເຮົາປັ່ນນ້ຳປັ່ນຂາຍເນາະ. ປັ່ນແບບນີ້ບໍ່ມີຄົນຊື້ເດ້. ມັນຫາກບໍ່ຫວານຫຼາຍນະ ບໍ່ຫວານຫຼາຍ ພໍດີ ພໍດີກິນເນາະ ສຳລັບຄົນບໍ່ມັກຫວານ. ເຮົາໃສ່ແຕ່ໝາກໂມກັບນ້ຳປັ່ນ ເອີຍ ກັບນ້ຳກ້ອນເນາະ ບໍ່ແມ່ນນ້ຳປັ່ນ. ເອົານ້ຳປັ່ນທີ່ໃສມາປັ່ນ? ກໍຊິວ່າກິນອັນນີ້ແລ້ວຢ້ານຊິເຈັບທ້ອງ. ມັນຄືອາຫານອິນເດຍ. ມັນຈະຄືອາຫານອິນເດຍຢູ່ໃສ ເຫັນບໍ່? ມັນກໍໜ້າແຊບດອກ ໝາກໂມສົດເນາະ. ເບິ່ງແຖວນີ້ປຽກເບິດເລີຍນະ. ບໍ່ ແຊບບໍ່ແຊບ? ແທ້ໆເລີຍ ແຊບເລີຍ. ເຖິງວ່າຈະເປັນໝາກໂມເຂົາຖິ້ມ ຫຼືວ່າໝາກໂມເຂົາລັກມາ ແຕ່ກໍກິນໄດ້ເນາະ. ເນາະ ແຊບເນາະທີມເນາະ. ເປັນຫຍັງມັນບໍ່ລົດລົງ? ມື້ນີ້ ເພາະວ່າຊ່ວງນີ້ນີ້ເຮົາບໍ່ມີເງິນເນາະ. ແມ່ນ. ຊ່ວງນີ້ເສດຖະກິດບໍ່ຄ່ອຍດີນະ ອັນໃດກໍແພງຫັ້ນນະ. ຄືໝາກໂມຊ່ຳນີ້ນະ ມັນຕ້ອງໜ່ວຍໜຶ່ງ 30 ແລ້ວ ຄັນວ່າໄປຊື້. ອັນນີ້ເຮົາລັກມາ ເຮົາກໍໄດ້ຟຣີມາ. ເຮົາຊິວ່າ ມັນແມ່ນຂອງເຫຼືອ ທີ່ເຂົາບໍ່ເອົາແລ້ວ ແລ້ວເຮົາໄປເອົາ. ເຮົາສົງສານເຂົາ ແຕ່ບໍ່ມີເງິນລະ. ກໍນຳບໍ່ມີເງິນແລ້ວເນາະ. ແຕ່ວ່າຢູ່ແຖວບ້ານເຮົານີ້ເຂົາປູກຫຼາຍນີ້ ເຂົາປູກຫຼາຍ ແລ້ວກໍມັນເປັນສວນກວ້າງເນາະ. ເຂົາເຈົ້າຊາວນາເຂົາເຈົ້າ ແລ້ວກໍປູກກວ້າງໆຫຼາຍໆເລີຍນະ. ຊ່ວງເຂົາເຈົ້າອອກກໍເປັນຊ່ວງນີ້ຫັ້ນແຫຼະເນາະ. ແຕ່ວ່າເຂົາປູກໄວ້ໄດ້ 2-3 ເດືອນ ເຂົາກໍໄດ້ເກັບແລ້ວນະ ໝາກໂມນະ. ແລ້ວເຮົາຈະຕົກແຕ່ງໃຫ້ມັນງາມເນາະ. ຕົກແຕ່ງໃຫ້ກິນຈົນຊິໝົດລະ ຍັງຊິຕົກແຕ່ງໄປຫຍັງ ເຮົາກິນຊິໝົດແລ້ວແຫຼະ. ເຊີນຊວນ FC ເດີ. FC ມາກິນເດີ. ບໍ່ແມ່ນ ຊວນວ່າ ວັນທີໃດລູກຈະໄປຟ້ອນນະ? ວັນທີ 9 ຫຼືວັນທີ 10 ນີ້ແຫຼະ. ອັນນີ້ດາວເຕັ້ນຢູ່ໂຮງຮຽນເນາະ ດາວມະຫາໄລເນາະ. ເປັນເຂົາຟ້ອນນະ ເຂົາເອີ້ນເຂົາຟ້ອນຢູ່ໂຮງຮຽນເນາະ. ກໍຈະມີຄົນຮ້ອງເຂົາເຈົ້າ ແລ້ວກໍມັນເປັນແຂ່ງກັນບໍ່? ແຂ່ງກັນໄດ້ເງິນບໍ່? ມັນຈະມີເງິນລາງວັນນະ ຄູເຂົາກໍຊິໃຫ້. ແຕ່ວ່າວັນທີ 9 ພຸ້ນນະ ເຮົາກໍຈະໄປເຊຍ ແຕ່ງໂຕໄປ ໃສ່ວິກໃສ່ຜົມໄປ ຈັ່ງໄປເຊຍເນາະ ໄປເຊຍນ້ຳທິບ ໃຫ້ນ້ຳທິບໜ້າອາຍ. ແຕ່ວ່າຊ່ວງນີ້ກໍໃກ້ໆຊິຮອດຊ່ວງບຸນປີໃໝ່ເນາະ ກໍຈະຖ່າຍຄລິບລົງເລື້ອຍໆເນາະ ເນາະ ທິບເນາະ ເນາະ. ເຮົາໄດ້ເງິນແລ້ວ ເຮົາມາແບ່ງກັນເນາະ. ແຊບບໍ່? ອັນນີ້ກິນໝົດແລ້ວເນາະ ເຕັດກິນຄົນດຽວເລີຍ. ແຕ່ວ່າຢູ່ພີ້ຍັງຫຼາຍເນາະ ຢູ່ໃນຫັ້ນກໍຍັງສອງໜ່ວຍເນາະ. ເອົາ ແລ້ວຄ່ອຍເຈີກັນໃນຄລິບຕໍ່ໄປເນາະ. ຂອບ FC ເດີ. ບາຍ. ຂົ້າມາຕິດຕາມກັນຫຼາຍໆເດີ ເຂົ້າມາຕິດຕາມ ເຂົ້າມາຕິດຕາມກັນຫຼາຍໆເດີ ຈະໄດ້ເງິນຊື້ຂະໜົມໄປໂຮງຮຽນເນາະ. ແມ່ນ.